ສະບາຍດີ ສະບາຍດີໝູ່ເພື່ອນທຸກຄົນເນາະ. ມື້ນີ້ຊິພາມາເບິ່ງອັນຕົ້ມໝີ່ ຕົ້ມໝີ່ໃສ່ປາຊິວ ຕົ້ມໝີ່ ຊິພາມາເບິ່ງ ບໍ່ແມ່ນເບິ່ງທຳມະດາເດ້ ຊິພາມາເບິ່ງການກິນຕົ້ມໝີ່ໃສ່ປາຊິວ. ຕົ້ມໝີ່ໃສ່ປາຊິວເນາະ ມາເບິ່ງນຳກັນວ່າມັນຊິແຊບສ່ຳໃດເນາະ. ສະບາຍດີໝູ່ເພື່ອນທຸກຄົນເນາະ ສະບາຍດີໝູ່ເພື່ອນທາງຢູທູບເນາະ. ມື້ນີ້ຊິພາມາເບິ່ງອັນວິທີການກິນຕົ້ມໝີ່ໃສ່ປາຊິວ ຕົ້ມໝີ່ໃສ່ປາຊິວວ່າຊັ້ນ. ກິນແລ້ວເດີ ກິນແລ້ວເດີ ນີ້ ນີ້ ອັນນີ້ເປັນຜູ້ຄົ້ນຄິດ ນີ້ແຫຼະ ຜູ້ຄົ້ນຄິດສູດຕົ້ມໝີ່ໃສ່ປາຊິວ. ເອົ້າ ໜ້າຕາຄົນຄົ້ນຄິດສູດ ແຊບວ່າຊັ້ນ ຕົ້ມໝີ່ໃສ່ປາຊິວ. ອັນນີ້ກໍເປັນໜ້າຕາຜູ້ທີ່ກິນນຳກັນ ນີ້ ໜ້າຕາກໍຈະມາປະມານນີ້ເນາະ. ຕົ້ມໝີ່ນີ້ ໂອ້ ແຊບເລີຍ ຍອມຮັບວ່າແຊບ ຕົ້ມໝີ່ໃສ່ປາຊິວ. ເຈົ້າໜ້ອຍຊິວ່າຜູ້ຖ່າຍຄລິບນີ້ບໍ່ກິນ ຜູ້ຖ່າຍຄລິບກໍກິນນຳກັນໄດ້ເນາະ. ນີ້ກໍມີຄືກັນເນາະ. ເອົາ ຢ້ຳອີກເທື່ອໜຶ່ງເນາະ ຕົ້ມໝີ່ໃສ່ປາຊິວເນາະ. ຜູ້ໃດທີ່ຍັງບໍ່ທັນລອງກໍລອງໄປເຮັດກິນເບິ່ງເດີ ສູດໃໝ່ ສູດໃໝ່ເນາະ ຈາກເຊຟ. ເບິ່ງໜ້າຕາເຊຟ ຕົ້ມໝີ່ໃສ່ປາຊິວ.